ບັນດາການນຳຂອງແຂວງ ຮ່ວມກັບເມືອງທ່າແຂກ ແລະ ປະຊາຊົນບັນດາເຜົ່າຂອງຊາວແຂວງຄຳມ່ວນ ຕັ້ງກອງບຸນຂຶ້ນຢູ່ທີ່ຫໍຈາລຶກປະຫວັດສາດບັ້ນຮົບປ້ອງກັນຕົວເມືອງທ່າແຂກ ວັນທີ 21 ມີນາ ປີ 1946. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 19 ມີນາ 2025 ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ ພ້ອມດ້ວຍບັນດາທ່ານການນຳຂອງແຂວງ, ການນຳຂັ້ນເມືອງ, ພະເຖລານຸເຖລະ ແລະ ບັນດາຜູ້ປະກອບການຊາວຄ້າຂາຍເຂົ້າຮ່ວມ. ທ່ານ ແກ້ວວິໄລ ໄຊຍະບຸດ ເຈົ້າເມືອງທ່າແຂກ ໄດ້ກ່າວລາຍງານວ່າ ງານຕັ້ງກອງບຸນ ແລະ ງານຕະຫຼາດນັດວາງສະແດງຈຳໜ່າຍສິນຄ້າໃນຄັ້ງນີ້ ຈັດຂຶ້ນເພື່ອເປັນການລະນຶກເຖິງບຸນຄຸນ, ຄຸນງາມຄວາມດີ ທີ່ບັນພະບຸລຸດໄດ້ເສຍສະຫຼະຊີວິດເລືອດເນື້ອເຂົ້າໃນບັ້ນຮົບປ້ອງກັນຕົວເມືອງທ່າແຂກ. ປີນີ້ກໍຄົບຮອບ 79 ປີແຫ່ງການສູນເສຍ. ສະນັ້ນ, ການນຳພັກລັດ ພ້ອມດ້ວຍມວນຊົນ ໄດ້ຕັ້ງກອງບຸນຈຳນວນສາມກອງຂຶ້ນ. ກອງທີໜຶ່ງ ແມ່ນຂອງການນຳຂັ້ນແຂວງ, ກອງທີສອງ ແມ່ນຂອງການນຳຂັ້ນເມືອງ, ກອງທີສາມ ແມ່ນຂອງມວນຊົນຊາວແຂວງຄຳມ່ວນ. ຕິດພັນກັບງານບຸນໃນຄັ້ງນີ້ ຍັງໄດ້ຈັດກິດຈະກຳສົ່ງເສີມທາງດ້ານສິລະປະວັນນະຄະດີ, ການຂາບລຳ ແລະ ຕະຫຼາດນັດວາງສະແດງຈຳໜ່າຍສິນຄ້າຂອງບັນດາເມືອງ, ພໍ່ຄ້າຊາວຂາຍ, ບັນດາຫົວໜ່ວຍທຸລະກິດພາຍໃນແຂວງ, ບໍລິເວນຫໍຈາລຶກປະຫວັດສາດບັ້ນຮົບປ້ອງກັນຕົວເມືອງທ່າແຂກ ໃນວັນທີ 21 ມີນາ 1946 ແລະ ໃນຕອນເຊົ້າຂອງວັນທີ 20 ມີນາ 2025 ຈະໄດ້ມີການຕັກບາດຖວາຍສັງຄະທານແດ່ພະສົງຈຳນວນ 21 ອົງ. ໃນໂອກາດດັ່ງກ່າວ, ທ່ານ ວັນໄຊ ພອງສະຫວັນ ພ້ອມດ້ວຍບັນດາທ່ານການນຳຂັ້ນແຂວງ ໄດ້ເປັນກຽດຂຶ້ນຈູດທຽນໄຊ, ໄຫວ້ພະຮັບສິນ, ຖວາຍເຄື່ອງປັດໄຈໄຊຍະທານ, ພ້ອມທັງຢ້ຽມຊົມຮ້ານວາງສະແດງສິນຄ້າພາຍໃນງານອີກດ້ວຍ.